ໂອ້ ໃສ່ໝາກເຜັດຂີ້ອົ່ນ ຫອມໆ ຫອມໝາກແຄນ ກັບອັນຫອມອັນແມງແຄງ ຕຳນິ້ວກ້ອຍ ຄິວຂະໜາດເລີຍ ແມງແຄງ. ຜູ້ມັກກໍວ່າຫອມ ຜູ້ບໍ່ມັກກໍວ່າບໍ່ຫອມ. ເປັນແບບສະໝຸນໄພ ມັນກິນພືດນະ ພືດມັນຄິວເດ້ເນາະ ແລ້ວໂຕມັນກໍຄິວໄປພ້ອມເລີຍນະ. ເກັບແຖວທົ່ງນາ ບໍ່ຄ່ອຍມີຫຼາຍປານໃດ ມີແຕ່ໜ້ອຍດຽວ ປະມານ 100 ໂຕ. ມື້ນັ້ນໄປເກັບລະ ເບິ່ງອັນໃບອັນມັນກິນນະ ຮູດລະມາດົມເບິ່ງລະ ເໝັນຂະໜາດ ຫອມຂະໜາດ ອັນໃບອັນນັ້ນນະ ໃບພືດ. ແລ້ວມັນກິນເນາະ ມັນກິນແບບອັນນັ້ນ ຄິວຜັກນະ ແລ້ວອັນໂຕມັນກໍຄິວໄປພ້ອມນະ ຄິວຄືໃບນະ ແຕ່ວ່າມັນຄິວກວ່າ ພືດອັນສະໝຸນໄພ. ຜູ້ມັກກໍວ່າຫອມ ຜູ້ບໍ່ມັກກໍວ່າຄິວ ຄືກັບອັນຜັກອີ່ຕູ່ ຜັກລິງລັກ ອີ່ຕູ່ຫົວສີໄຄ ຜູ້ມັກກໍວ່າຫອມ ຜູ້ບໍ່ມັກກໍວ່າເໝັນ. ແຕ່ວ່າຄວາມຫອມຂອງມັນເປັນສະໝຸນໄພເດ້ ໄດ້ດີຕໍ່ສຸຂະພາບກໍກິນໄປຫັ້ນແຫຼະພີ່ນ້ອງ. ໃສ່ໃຈເລື່ອງສຸຂະພາບນະ. ອາຫານ VIP ເດ້ ແຊບທີ່ສຸດໃນໂລກ ຫາຊື້ກໍບໍ່ມີ ອາຫານທຳມະຊາດຈັ່ງຊີ້ ມີເງິນເທົ່າໃດກໍຊື້ບໍ່ໄດ້ ອາຫານແນວມັນບໍ່ຂາຍ ອາຫານຫາຍາກ. ອາຫານຄືພະລັງງານຂອງຊີວິດ ນີ້ແຫຼະສ້າງແບັດເຕີຣີຊີວິດ ກິນອາຫານເຂົ້າໄປ ສ້າງພະລັງ ຄວາມສຳເລັດທັງປວງ. ໂອ້ ຫອມເດ້ ຫອມມາເວີຍ ກິນຈະມີພະລັງເດ້ ແນວນີ້. ເອົາອັນເຂົ້າໜຽວໃໝ່ອັນຫອມໆນະ ບາຍເຂົ້າຫອມໆນະ. ໂອ້ ມາເດີ ມາເດີ ມາບາຍພ້ອມກັນເດີນີ້ນະ. ປາດ ຄືຊິແຊບເວີຍ ຫອມຂະໜາດແມງແຄງນີ້ນະ ດັງຈົນເວີເລີຍ. ໂອ້ ອັນຕົ້ມມັນໄກ່ດຳຫັ້ນນະ ມາຈ້ຳກິນນີ້ ເອົາຂ່າມັນຫັ້ນນະ. ໂອ້ ຄືຊິຄັກເວີຍ ເວລາຫິວໆເນາະ ຈວດຈັກບາດເດ້ເນາະ. ເປີດເພງເບົາໆ ມີແຟນກໍພາແຟນມານັ່ງກິນນຳກັນ ກິນແລ້ວກໍລົມກັນໄປ ຟິງໄຟໄປນຳເດ້ ລະດູໜາວແລ້ວເດ້. ຜູ້ມີເມຍມີລູກກໍພາລູກພາເມຍກິນ ຈີບຈອນນີເບົາໆ ມີຫຍັງກໍລົມກັນ ເຮຮາສຸກສັນ. ເປັນແນວນີ້ແຫຼະຄວາມສຸກເນາະ ຊີວິດມະນຸດຊາດນະ ສ້າງເອົາຄວາມສຸກ ທຸກເວລາທຸກທີ່ ສະຖານທີ່ໃດເຮົາມັກ ເຮົາມີຄວາມສຸກ ສະໜຸກສະໜານຊີວິດ ເຮົາກໍຊອກຫາສະແຫວງຫາເອົາເອງຫັ້ນແຫຼະ. ແນວໃດຄອບຄົວຈະຢູ່ເຢັນເປັນສຸກ ແລ້ວກໍອອກແບບຊີວິດຫັ້ນແຫຼະ ມັກແນວໃດກໍຈັດແນວນັ້ນແຫຼະ ຊີວິດຄົນເຮົາ ພີ່ນ້ອງປ້ອງປາຍເອີຍ ເອົາໃຫ້ມັນລຽບງ່າຍເດ້ ມີຫຍັງກໍກິນໄປ ຊີວິດຊິວໆ. ນີ້ແຫຼະອາຫານເມືອງລາວ ແບບສະໝຸນໄພແຊບໆ. ໂອ້ ຫອມແທ້ຫອມວ່າ ຫອມຈົນກືນນ້ຳລາຍເລີຍ. ໂອ້ ບາຍອັນເຂົ້າໜຽວໃໝ່ ແຊບໆ. ທົ່ງນາຄືເກົ່າຫັ້ນແຫຼະ ພີ່ນ້ອງປ້ອງປາຍ. ມາເດີ ມາບ່າຍເຂົ້ານຳກັນເດ້. ກິນຫຼາຍໆຄົນມັນຈຶ່ງຄ່ອຍແຊບເດ້. ຄົນດຽວກິນກໍບໍ່ແຊບປານໃດ ແຕ່ວ່າຈຳເປັນ ກິນຈະໄດ້ໝົດບັກຫຼາຍໆ. ເວລາມັນຫິວ ກິນຫຍັງກໍແຊບໝົດລະພີ່ນ້ອງ. ໂອ້ ຫອມໆ ໝາກແຄນນະ ຫອມຈົນຕິດໃຈເດ້. ກິນເພື່ອສຸຂະພາບນະ ກິນອາຫານທຳມະຊາດນີ້ແຫຼະ ມັນເຮັດໃຫ້ອາຍຸຍືນຍາວເດ້ ພີ່ນ້ອງປ້ອງປາຍ. ໂອ້ ຄັກສຸດຂົ້ວແລ້ວບັດນີ້. ເອົາຊີມເບິ່ງກ່ອນເດີ. ໂອ້ ຄວາມແຊບນະ ພັນລະນາບໍ່ໄດ້ເລີຍ ພີ່ນ້ອງເອີຍ. ເອົາເງິນມາເທົ່າໃດ ຫຼາຍຕື້ເທົ່າໃດກໍແລກບໍ່ແລກແລ້ວເວີຍ. ຄວາມແຊບ ອາຫານຊັ້ນຢ້ຽມ. ເງິນເທົ່າໃດກໍຊື້ບໍ່ໄດ້ແຫຼະ ພີ່ນ້ອງປ້ອງປາຍ ອາຫານແຊບແນວນີ້ນະ ມີແຕ່ຈະໃຫ້ກິນຟຣີເທົ່ານັ້ນແຫຼະ. ເອົາ ຄັກແລ້ວບັດນີ້ນະ ເອົາ ຂໍໃຫ້ໂຊກດີເດີ ຜູ້ໃດມາເບິ່ງຄລິບນີ້ກໍຢ່າລືມກິນອາຫານໃຫ້ມັນຄົບຫ້າໝູ່ ເພື່ອຈິດວິນຍານທີ່ດີເນາະ ມີຄວາມຄິດສ້າງສັນຫຍັງກໍມາຈາກອາຫານມາເດ້. ອາຫານຄືພະເຈົ້າເດ້ ກິນໄປມັນກໍໄປເປັນຈິດວິນຍານ ຄວາມຮູ້ສຶກນຶກຄິດ ມີຫຍັງຕ່າງໆນະ. ກ່ອນຈະພັດທະນາປະເທດຊາດ ອາຫານຕ້ອງມາກ່ອນເດ້ ເຮັດໃຫ້ສຸຂະພາບແຂງແຮງ ມັນຈຶ່ງຄ່ອຍມີຄວາມສະຫຼຽວສະຫຼາດ ພັດທະນາປະເທດຊາດຈຶ່ງເຂັ້ມແຂງເດ້. ແມ່ນວ່າຈະເອົາຄົນອັນຂາດອາຫານໄປສ້າງສາປະເທດຊາດ ມັນກໍບໍ່ຢາກຄັກປານໃດເດ້. ກິນໃຫ້ມັນພຽງພໍນີ້ ອາຫານການກິນ ຮ່າງກາຍສົມບູນແບບ ມັນຈຶ່ງຄ່ອຍສ້າງສາປະເທດຊາດ ມັນຈຶ່ງຄ່ອຍຈະເລີນຮຸ່ງເຮືອງ. ເວົ້າແລ້ວຄົນນັ້ນ ມັນອ່ອນແອ ຂາດທາດອາຫານ ມັນໄດ້ກໍຫິວເຂົ້າຕະຫຼອດ ໄປສ້າງສາປະເທດຊາດ ມັນກໍຈະເລີນຊ້າແຫຼະ ພໍ່ແມ່ພີ່ນ້ອງເອີຍ. ອັນນີ້ນະ ກິນອາຫານການກິນຫຍັງຄົບຫ້າໝູ່ເດ້ ມີກຳລັງວັງຊາ ຄວາມຄິດປະດິດສ້າງນີ້ນັ້ນນະ ຈິດວິນຍານແກ່ກ້າ ມັນຈຶ່ງຄ່ອຍສ້າງສາພັດທະນາປະເທດຊາດ ຈະເລີນຮຸ່ງເຮືອງຕະຫຼອດການຫັ້ນແຫຼະ. ໂອເຄລະ ຂອບໃຈຫຼາຍໆ ຂໍໃຫ້ໂຊກດີ. ກິນອັນນີ້ເຂົ້າໄປແລ້ວກໍສວມເປັນເສດຖີແລ້ວບັດນີ້ນະ. ເຜັດແຊບ ມາຄົບຄົນກໍຈົນບໍ່ລຸກລະ ຄວາມແຊບຫັ້ນນະ.